ວ້າວ ໜໍ່ໄມ້ໜໍ່ນີ້ລັກຍາວປະລະ ລັກຍາວປະແຫຼະ ບໍ່ໄດ້ເຂົ້າສວນສອງສາມມື້ ຝາງໄປຫຼິ້ນໄປທ່ຽວຢູ່ ຍາວປະເລີຍ. ໜໍ່ນີ້ກໍອອກມາພຸ້ນນະ ປາ ສອງໜໍ່ກໍພໍແກງແລ້ວເດ້ນີ້. ພຸ້ນ ດອກໝາກອຶກະບານເຕັມເລີຍ ບໍ່ໄດ້ເກັບ. ອູ້ ໝາກເດ້ນີ້ ບໍ່ແມ່ນດອກເດ້ ໝາກ ໝາກນ້ອຍໆທາງລຸ່ມ. ເປັນໝາກແລ້ວ ເປັນໝາກແລ້ວ ໝາກອຶນະ. ອອກໝາກລະ ໃຫຍ່ໃຫ້ຍັງໄຂ່ເນາະ ຕິດໃຫ້ກໍຍັງໄຂ່. ວ້າວ ເດ້ອັນນັ້ນ ຈະບໍ່ເກັບດອກ ໄວ້ໃຫ້ອັນແມງໄມ້ເອົາເກສອນມາປະສົມກັບດອກໂຕທີ່ເປັນໝາກ. ດອກໜຶ່ງຢູ່ຫັ້ນ ຈະປ່ອຍໃຫ້ມັນເອົາເກສອນມາປະສົມກັນ. ຍອດກໍຈະບໍ່ເກັບເທື່ອຊ່ວງນີ້ ຢ້ານໝາກມັນບໍ່ໃຫຍ່ທຸກຄົນ. ບວບກໍກຳລັງອອກໝາກ ສົງໄສຈະເປັນບວບຍາວທຸກຄົນ ເບິ່ງແມ ກຳລັງອອກ ກຳລັງພາກັນອອກໝາກ ບວບນະ ນີ້ ກຳລັງອອກໝາກຫຼາຍເລີຍ ກຳລັງອອກດອກອອກໝາກ ເຈົ້າດອກອອກໝາກ. ອັນນີ້ເຄືອໝາກເຂົ້າ ເຄືອໝາກເຂົ້າກໍກຳລັງເຫຼືອໄປທົ່ວທີບທົ່ວແດນ. ນີ້ອີກໝາກໜຶ່ງນີ້ ບວບອີກໝາກໜຶ່ງ ເປັນບວບຍາວເນາະ ອອກໝາກແລ້ວ ບວບແມ່ແກ້ວນະ. ບໍ່ໄດ້ເຂົ້າສວນສາມສີ່ມື້ ໄປເລາະໄປທ່ຽວໄປຫຼິ້ນຢູ່ ກັບມາຈັກໜໍ່ໄມ້ ຈັກບວບ ຈັກໝາກສີດາ ສຸກປະໝົດເລີຍ. ບໍ່ໄດ້ເຂົ້າສວນສາມສີ່ມື້ໜຶ່ງໄດ໋ນີ້ ເຫັນໄໝ? ໜໍ່ໄມ້ກະຍາວປະເລີຍ ໜໍ່ໄມ້ກະພຸ້ນນະ ໜໍ່ໜຶ່ງ ລັກຍາວປະເລີຍ. ອຶ ໝາກບວບອອກໝາກ ໝາກອຶກະອອກ ໝາກບວບກະອອກ ນີ້ໝາກອຶກະໄດ້ ນີ້ ໝາກອຶກະອອກໝາກ ໝາກບວບກະອອກໝາກ ກັບມານະ. ປູກໄວ້ກະພໍໄດ້ກິນໄດ້ຢູ່ໄດ໋ເນາະ ປູກນັ້ນປູກນີ້ໄວ້ກະພໍໄດ້ກິນຢູ່ ຄັນບໍ່ຄ້ານນະ ກິນຂອງໂຕເອງປູກ ອີ່ຫຍັງກະແຊບ ກິນອີ່ຫຍັງກະແຊບ ປອດໄພໄຮ້ສານ ໝັ້ນໃຈເດ້ ກິນອີ່ຫຍັງລົງໄປກະບໍ່ຢ້ານ ຕາມດີປິດສົດໆ ມາໃໝ່ໆແບບນີ້ ແລ້ວນຳໄປເຮັດຫຍັງກິນກະແຊບສຸດໆເລີຍແຫຼະ. ວ້າວ ດີໃຈເດ້ ຜົນຜະລິດທີ່ປູກໄວ້ ເຈາະດອກອອກໝາກໝົດແລ້ວ.